ຕ້ານທາງໜ້າຄວ່ຳມາບໍ່ໄດ້ເນາະພີ່ນ້ອງ. ຂ້ອຍປະພອນກະຊິຄວ່ຳໄປກະຄວ່ຳບໍ່ໄດ້. ເຊິ່ງສຳລັບຄລິບນີ້ ບ່າວພອນວ່າຈະເດີນທາງໄປບ້ານສາວຈອມນະພີ່ນ້ອງ ແລະກະບ້ານຂອງຄອບຄົວພໍ່ລຸງຫ້າແມ່ລຸງຫ້ານະພີ່ນ້ອງ. ພໍດີມາເຈີນ້ຳຖ້ວມຂົວຈົມນະພີ່ນ້ອງ ໄປບໍ່ໄດ້. ຈິງໆແລ້ວແຖວນີ້ນະບໍ່ຄ່ອຍມີຝົນຕົກເດ້ພີ່ນ້ອງ, ຝົນຕົກໜ້າຈະຢູ່ເໜືອ, ນ້ຳເຮົາກໍມາເນາະ. ເບິ່ງແດ່ ມື້ເຊົ້ານີ້ນະລົດຄວ່ຳໄປໄດ້ນະພີ່ນ້ອງ, ພໍມາບັດນີ້ພຸ້ນ ຄວ່ຳບໍ່ໄດ້ພີ່ນ້ອງເອີຍ. ບ່າວພອນວ່າຈະອ້ອມໄປທາງນັ້ນເນາະພີ່ນ້ອງ, ຈະອ້ອມໄປທາງບ້ານລຳທວາຍເກົ່າ, ນັ້ນກໍຄືບ້ານແມ່ຄຳຕານັ້ນເອງ. ມັນເປັນຂົວອູ່, ມີແຕ່ຊິຄວ່ຳຂົວອູ່, ຫຼັງຈາກນັ້ນກໍຊິລັດໄປທົ່ງໄຮ່ທົ່ງນາເຂົາເຈົ້າເວີ້ງເນາະພີ່ນ້ອງ, ລັດປ່າລັດໂຄກໄປຫັ້ນແຫຼະ. ເພາະວ່າເຂດແຖວນີ້ນະຍັງບໍ່ມີສະພານຂ້າມເນາະພີ່ນ້ອງ. ຖ້າວ່າຝົນຕົກໜັກແບບນີ້ແຫຼະ ໄປຫາກັນບໍ່ໄດ້, ຕັດຂາດກັນເລີຍ. ບ້ານຝັ່ງນັ້ນມາກໍມາບໍ່ໄດ້ ເພື່ອຈະມາຊື້ເຄື່ອງຊື້ຂອງ ມາຕະຫຼົງຕະຫຼາດແຖວນີ້ກໍໄດ້. ບັດບ້ານທາງນີ້ຊິໄປຫາ ໄປທາງພຸ້ນກໍບໍ່ໄດ້, ຕັດຂາດກັນເລີຍ. ນອກຈາກວ່າລໍໃຫ້ນ້ຳບົກກ່ອນຈັ່ງຊິສາມາດຂ້າມໄດ້ເນາະ. ເຊິ່ງບ່ອນນີ້ຫາ ລົດມັກເກີດອຸບັດຕິເຫດເລື້ອຍໆເນາະພີ່ນ້ອງ, ເພາະວ່າມັນເນີນເດ້ ບ່ອນນີ້ມັນເນີນ. ບາງຄົນກໍຄາດລົດບໍ່ດີແລ້ວກໍໄຫຼຕົກລົງ. ຖ້າເຮັດສະພານຂ້າມນີ້ກໍຕ້ອງເຮັດແນວນີ້ ລັດໄປພີ້ ກໍຕ້ອງໃຊ້ງົບມະຫາສານຄືວ່າແຫຼະພີ່ນ້ອງ. ສະພານກໍບໍ່ແມ່ນທຳມະດາເນາະ. ອັນນີ້ຂົວຈົມກໍຍັງບັກຫຼາຍໆລ້ານເດ້ພີ່ນ້ອງ. ຄືຂົວຈົມຢູ່ບ້ານລຳທວາຍ ບ່ອນເຂົາເຈົ້າຫຼິ້ນສົງການນັ້ນນະ, ເຊິ່ງຈາກນີ້ໄປປະມານກິໂລໜຶ່ງ ກະເທົ່າໃດກໍໃຊ້ເງິນປະມານ 5 ລ້ານບາດ. ຂົວຈົມຢູ່ບ້ານລຳທວາຍເກົ່າ ເຂົາເຈົ້າເຮັດ 5 ຕື້ 6 ຕື້ 1,000 ລ້ານກີບເທົ່າກັບ 1 ຕື້ ເປັນເງິນບາດນະ 5 ລ້ານບາດ ເຮັດຂົວຈົມແບບນີ້. ແຕ່ຊິຍາວກວ່ານີ້. ແຕ່ໃນຄວາມຄິດຂອງບ່າວພອນນະ ເຮັດຂົວຈົມປະມານນີ້ ໃຊ້ທໍ່ປະມານນີ້ ບ່າວພອນວ່າ 5 ລ້ານບາດນີ້ຄືຈະເກີນເລເວວ. ເວົ້າແລ້ວກໍໄດ້ ບໍ່ຢາກເວົ້າຫຼາຍເນາະພີ່ນ້ອງ. ກະຕ່າຫຍັງສາວຈອມ? ໝາກຄໍ່. ກະຕ່າໝາກຄໍ່. ໂດຍ. ສຸກແລ້ວບໍ່? ກະສຸກແດ່ ກະບໍ່ຫຼາຍ. ສຸກແດ່ບໍ່? ສຸກແລ້ວຊັ້ນນີ້ ຖືວ່າພໍກິນແລ້ວເນາະ. ເພິ່ນບໍ່ມີຫຍັງຫຼາຍນະພີ່ນ້ອງ, ທາງສາວຈອມກໍໄດ້ ບໍ່ມີຂອງຝາກຂອງຕ້ອນ ກໍເອົາໝາກຄໍ່ມາຝາກເນາະ. ໂດຍ. ກໍຖືວ່າເປັນນ້ຳໃຈເພິ່ນນະພີ່ນ້ອງ. ຫຼາຍໆຄົນກະຄິດຢາກຢູ່ດອກ. ຢູ່ໃນເມືອງນະຂາຍໄດ້ໝາກຄໍ່ກະຖົງລະ 5 ບາດ 10 ບາດ ກໍວ່າກັນໄປເນາະ. ໂດຍ. ຄັ້ງທີສອງແລ້ວ ສາວຈອມເອົາໝາກຄໍ່ໃຫ້. ຂອບໃຈຫຼາຍໆເດີ. ໂດຍ. ສະບາຍດີສາວຈອມ. ສະບາຍດີ. ສະບາຍດີ FC ທຸກໆທ່ານ. ສະບາຍດີ ເນາະ. ມາແຕ່ໃສເກາະ? ມາແຕ່ໄປຂໍໝາກຄໍ່ເພິ່ນ. ໄດ້ຢູ່ບໍ່ລະ? ໄດ້. ໝາກຄໍ່ ຊ່ວງນີ້ກະໝາກຄໍ່ ເປັນຊ່ວງລະດູໝາກຄໍ່ເນາະ. ໂດຍ. ບາງກົກກະຫວານ ບາງກົກກະສົ້ມໄດ໋. ກະບໍ່ແມ່ນວ່າຫວານຈ້າເດ້ພີ່ນ້ອງ, ໝາກຄໍ່ກະຫວານໆ ສົ້ມໆ ຫັ້ນແຫຼະເນາະ. ໂດຍ. ກະຄືບ່ອນເຈົ້າໄປເອົານີ້ກະສຸກແລ້ວບໍ່? ໂດຍ ສຸກຢູ່. ບາງຄົນນີ້ກະຍັງບໍ່ທັນໄດ້ສຸກ, ນວນມັນຍັງບໍ່ທັນຫຸ້ມອັນນັ້ນນະພີ່ນ້ອງ. ກະ ສຸກກະບໍ່ຫຼາຍ. ໄປເອົາແຫຼະເນາະ. ບາງຄົນກະມັກກິນ. ເຂດນອກເຮົາຍາມນີ້ກະອາໄສກິນສົ້ມໝາກຄໍ່ຫັ້ນແຫຼະເນາະ. ໂດຍ. ຈະໄປເອົາແຕ່ເຫິງແລ້ວ? ໂດຍ ຈັກໜ້ອຍກະບໍ່ທັນໄດ້ຫຼາຍປານໃດ. ບໍ່ພໍກິນ ຈັກໜ້ອຍກະມາ. ແຕ່ວ່າພວກປາແດກ ໝາກເຜັດ ນ້ຳຕົງນ້ຳຕານກະມີຄົບເບິດເນາະ? ໂດຍ ມີຢູ່ ກະໃກ້ຊິໝົດລະ ອີກໜ້ອຍໜຶ່ງ. ດຽວຂ້ອຍກະຊິກິນຄືກັນຈັກໜ້ອຍ. ໂດຍ. ກິນເລັກໆນ້ອຍໆເນາະ. ໂດຍ. ເປັນຈັ່ງໃດ ເພິ່ນມາເຈາະແຕ່ 8 9 ໂມງເນາະ? ໂດຍ ແຕ່ເຊົ້າ. ໃກ້ຊິແລ້ວເດ້ເນາະ. ໂດຍ. ຕອນນີ້ກະເປັນເວລາບ່າຍ 3 ກວ່າໆ ຊິເຂົ້າ 4 ໂມງແລ້ວເນາະພີ່ນ້ອງ. ບໍ່ເກີນ 5 ໂມງກະໜ້າຈະສຳເລັດເນາະ. ເຈົ້ານີ້ເພິ່ນກະເຈາະໄວຢູ່ດອກເນາະພີ່ນ້ອງ. ບາງທີບໍ່ແລ້ວເພິ່ນກະເຈາະກາງຄືນເລີຍກະມີໄດ໋. ກະຄືບ່ອນເພິ່ນເຈາະໃຫ້ທາງບ່າວພອນຢູ່ຫັ້ນເດ້. ໂດຍ. ບ່ອນແຖວກະທ່ອມຫັ້ນກະ ເພິ່ນກະເຈາະຮອດກາງຄືນ ເຈາະຮອດ 3 ທຸ່ມເພິ່ນຈັ່ງເລີກ. ໂດຍ. ອັນນັ້ນເປັນດິນແຂງ ເພິ່ນເອົາດິນພະລານຊ້າໆ. ອັນນີ້ບໍ່ຮູ້ວ່າເປັນດິນຫຍັງ. ອັນນີ້ໄດ້ ເພິ່ນວ່າຈັກໜ້ອຍກະແລ້ວ. ອັນນີ້ໜ້າຈະເປັນດິນພະລານແຫຼະເນາະ ອອກສີແດງໆ ດິນດາກແຫຼະເນາະ. ໂດຍ. ເປັນໃດສາວຈອມ ຊິມີນ້ຳຊົງນ້ຳໃຊ້ແລ້ວ ດີໃຈບໍ່? ດີໃຈ. ດີໃຈເນາະ. ໂດຍ ດີໃຈຫຼາຍໆ. ເຈາະນະຫັ້ນເນາະ ກະບໍ່ໄກປານໃດ. ໂດຍ. ໃນອະນາຄົດກະຊິຢູ່ນີ້ເລີຍແຫຼະບໍ່ຈັກ. ໂດຍ. ແມ່ນບໍ່? ຢູ່ນີ້. ຢູ່ນາເລີຍແຫຼະເນາະພີ່ນ້ອງ. ມີນ້ຳໃຊ້ແລ້ວກະຖືວ່າສະບາຍຂຶ້ນເນາະ. ໂດຍ ສະບາຍແຫຼະ ບໍ່ໄດ້ ແຕ່ກ່ອນໄປຕັກຢູ່ໃສ? ແຕ່ກ່ອນ ຢູ່ຫ້ວຍ. ຢູ່ຫ້ວຍ. ຍາມແລ້ງເດ້ຊະ? ຍາມແລ້ງກະຢູ່ຫ້ວຍຄືກັນ. ຢູ່ຫ້ວຍ. ບໍ່ຄ່ອຍບົກບໍ່ຢູ່ຫ້ວຍ? ກະປີນີ້ກະບໍ່ຕົກຫຼາຍ ກະບົກແດ່ແຫຼະ. ຖ້າວ່າບົກ ເຮົາກະຂຸດອອກຈາກ ຂຸດລົງພື້ນແມ່ນບໍ່? ຂຸດໃນເຊໃນຫຍັງກະຍັງ ໂດຍ ຍັງພໍໄດ້ຢູ່ເນາະ. ໂດຍ ກະບໍ່ຫຼາຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ໄດ້ຫຍັງກິນ? ໄດ້ໃຫ້ເພິ່ນກິນ ແລ້ວກະ ປາກະປ໋ອງ ແລ້ວກະໜໍ່ໄມ້ຫາ. ປາກະປ໋ອງໜໍ່ໄມ້. ໂດຍ. ເພິ່ນກໍກິນແລ້ວເນາະ. ໂດຍ ກິນແລ້ວ. ເຈົ້າໄດ້ສະກິນແລ້ວ? ກິນແລ້ວ. ເຈົ້າກິນເຂົ້າແຊບຢູ່ບໍ່ປັດຈຸບັນນີ້? ບໍ່ແຊບປານໃດ ກິນໜ້ອຍດຽວກໍເຊົາ. ກິນເຂົ້າບໍ່ແຊບ. ໂດຍ. ນອນໄດ້ສະຫຼັບຢູ່ບໍ່? ກໍບາງເທື່ອກໍຫຼັບ ບາງເທື່ອກໍບໍ່ຫຼັບ. ແມ່ນບໍ່? ໂດຍ. ແຕ່ອາການກໍຍັງຄືເກົ່າບໍ່ ຫຼັງຈາກກິນຢາໄປ? ຄືເກົ່າ ເມື່ອຍຄືເກົ່າ ແລ້ວກໍເປັນຄືເກົ່າ. ບໍ່ມີອາການດີຂຶ້ນເລີຍເນາະ? ບໍ່. ເປັນຢາສະໝຸນໄພຊື້ໃນເພຈບໍ່? ໂດຍ. ໃຜສັ່ງໃຫ້? ອັນເພິ່ນຮູ້ຈັກແລ້ວກໍສັ່ງໃຫ້ ແລ້ວເພິ່ນເອົາມາສົ່ງ. ກໍຄືກິນໄປແລ້ວໜ້າຈະທິດປາຍແລ້ວ. ໂດຍ. ຍັງບໍ່ເຊົາ. ໂດຍ. ໃຜມາຂົນນ້ຳໃຫ້? ອັນນີ້ພີ່ນ້ອງ. ພີ່ນ້ອງເຈົ້າບໍ່? ໂດຍ. ເຕີມນ້ຳມັນໃຫ້ເພິ່ນແລ້ວເນາະ? ໂດຍ. ໃຫ້ເພິ່ນແລ້ວວ່າ ອ້າຍນັ້ນວ່າ ໃຫ້ເວົ້າລາວວ່າໃຫ້ 500,000. 500,000. ແຕ່ກະມື້ແລງ ແລ້ວມື້ແລງກໍແຫຼະ. ຄົນແລ້ວບໍ່ໄດ້ຈະໃຫ້ເນາະ. ໂດຍ ວ່າເພິ່ນຊິໃຫ້. ກະປົກກະຕິເນາະພີ່ນ້ອງ ເພິ່ນຄົນນ້ຳນ້ຳມັນເພິ່ນ ໄປຄົນຢູ່ໃສອັນ? ຢູ່ນຳສະເພິ່ນນີ້ແຫຼະ. ສະເພິ່ນບໍ່ໄດ້ໄກບໍ່? ໂດຍ ບໍ່ໄດ້ໄກ. ເຈົ້າກໍຊ່ອຍເພິ່ນຢູ່ບໍ່? ໂດຍ ກໍຊ່ອຍກັນຫັ້ນແຫຼະ. ເພາະວ່າການເຈາະນ້ຳນີ້ ໂອ້ ໃຊ້ນ້ຳຫຼາຍເດ້. ໂດຍ 10 ປາຍກະພູຍແລ້ວ. 10 ກວ່າໆພຸ້ນແຫຼະ. ໂດຍ. ໃກ້ແລ້ວ ມີນ້ຳສະບາຍ. ເນາະ ກະຍັງແຕ່ຝາເນາະບັດນີ້. ໂດຍ. ຝາຕຽງກະໃສ່ຜ້າຫົ່ມຂັງ ເຈົ້າກະຈັກຊິຫາມາແຕ່ໃສມາຂັງເນາະ. ໂດຍ ບໍ່ມີ ຈັກຊິຫາມາແຕ່ໃສ ບໍ່ໄດ້ໄປຫາອີ່ຫຍັງ ບໍ່ມີວຽກອີ່ຫຍັງເຮັດ. ກະຊ່ວງນີ້ກະຝົນກະບໍ່ຄ່ອຍຕົກ ຕົກຢູ່ ຕົກແຖວເຂດໃນຈຸດສຸມເນາະ. ໂດຍ. ພັດມາແຖວນີ້ພັດບໍ່ໄດ້ຕົກ. ຕົກກະຄ່ອຍໆ ບໍ່ມີຫັ້ນນາ. ສ່ວນຫຼາຍຈະຢູ່ແຕ່ແຖວບໍລິເວນນັ້ນຝົນມັກຕົກ. ໂດຍ. ບ່ອນທີ່ມີຫຼັກເຄືອຂ່າຍຫຼາຍໆນະມັກຕົກຝົນ ບໍ່ຮູ້ວ່າເປັນຫຍັງ. ແຕ່ວ່າຂ້ອຍມານີ້ບໍ່ໄດ້ມາຫາເຈົ້ານີ້ ຂ້ອຍເວີ້ງພຸ້ນ ອ້ອມໄປບ້ານລຳທວາຍເກົ່າພຸ້ນ. ນ້ຳມັກຫຼາຍໆໜຶ່ງ. ອ້າວ ມາແຕ່ໃສ? ນ້ຳໜ້າຈະມາແຕ່ເໜືອ ຈາກນີ້ໄປໜ້າຈະ 50-60 ກິໂລ ຫຼືວ່າ 100 ຫຼັກ ຝົນຕົກຢູ່ທາງເໜືອພຸ້ນເດ້. ນ້ຳເດ້ມັກຫຼາຍໆ ວຶດໆ. ແມ່ນຢູ່. ກົວຈົມນະບົນທາງມານີ້ ໄປບໍ່ໄດ້ເລີຍ. ໄປບໍ່ໄດ້ເລີຍ. ອ້າວ ນ້ຳມັກຫຼາຍເລີຍ. ງົງເລີຍ. ຊ່ວງລົດອີແຕນມານະ ລາວວິດແລ້ວ ເພາະລາວມາ 7 ໂມງເຊົ້າເນາະ. ໂດຍ ເພິ່ນມາແຕ່ເຊົ້າ ປະມານ 9 ໂມງກວ່າໆ ແລ້ວກໍນ້ຳມາບັກຫຼາຍໆນະ. ໂດຍ. ໃນຕົ້ນຄລິບຫາ ອັນນັ້ນແຫຼະນະພີ່ນ້ອງ ກໍຄືບ່ອນຫັ້ນແຫຼະ ເປັນທາງເຂົ້າມາບ້ານປົງອາລາງ ກໍຄືບ້ານຂອງສາວຈອມ ບ້ານຂອງສາວລີ ແລ້ວກໍບ້ານພໍ່ລູກຫ້າແມ່ລູກຫ້າເນາະ ກໍຄືເສັ້ນທາງນັ້ນ ຖ້າຜູ້ໃດຊິມາບ້ານແຖວນີ້ກໍຕ້ອງຜ່ານຂົວຈົມຕົວນັ້ນແຫຼະ ນ້ຳບັກຫຼາຍໆນີ້ ຄືພີ່ນ້ອງເຫັນໃນຕົ້ນຄລິບຫັ້ນແຫຼະນະພີ່ນ້ອງ ກໍຖືວ່າຫຼາຍເນາະ. ເຊິ່ງໃນບ່ອນຫັ້ນນະ ລົດມັກເກີດອຸບັດຕິເຫດເລື້ອຍໆເນາະ ບາງຊ່ວງຫຼາຍມື້ທີ່ຜ່ານມາກໍລົດກະບະອັນ ເພິ່ນຂຶ້ນໄປແລ້ວ ຄ້າຍໆເພິ່ນກໍບໍ່ຊິນຂັບລົດຫັ້ນນະ ເພິ່ນກໍໃສ່ເກຍບໍ່ຖືກ ຫຼືຫຍັງບໍ່ຖືກນີ້ແຫຼະ ຢຽບຄາດບໍ່ຕົງ ແລ້ວກໍເລີຍໄຫຼລົງ ກະຕົກລົງຫັ້ນເນາະ. ໂດຍ. ເພິ່ນກໍບໍ່ໄດ້ເປັນຫຍັງ ລົດເພິ່ນກໍເສຍຫາຍເລັກນ້ອຍຫັ້ນນະພີ່ນ້ອງ. ແລ້ວກໍລົດອີແຕນ ຂົນທຸງຂົນຖ່ານ ເອົາບໍ່ໄດ້ກໍປີ້ນລົງຫັ້ນເນາະ. ໂດຍ. ທີ່ຜ່ານມາກໍໄດ້ ເພາະວ່າມັນເນີນເດ້ ມັນເນີນ. ໂດຍ ກໍຫຼາຍຄົນຄືກັນ ສົ່ງຖ່ານນະກະ ແຕ່ກ່ອນນະຫັ້ນນະມີບັກເນາະ. ໂດຍ. ມີບັກ ສະໄໝກ່ອນເຂົາເອີ້ນວ່າມີບັກ ແລ້ວທີນີ້ແຫຼະ ມັນເກີດອຸບັດຕິເຫດບໍ່? ໂດຍ. ບັກຂວ້ຳ ຄົນຕາຍ. ຄົນຕາຍ. ໂດຍ. ບັກຂວ້ຳນັ້ນຂວ້ຳນະ ເພິ່ນກໍເລີຍໃຫ້ຍົກເລີກ. ຍົກເລີກ ເພາະວ່າມີຄົນຕາຍແລ້ວຍົກເລີກເລີຍ. ຄົນຕາຍກໍຄືຄົນແບບບັກຂວ້ຳແລ້ວກໍຕາຍລິກນ້ຳ ນ້ຳພັດ. ໄປສຸດຊຸມນີ້ແຫຼະ ໄປຊື້ຂອງ. ວັນເສົາແລ້ວໄປຊື້ຂອງ ກະນ້ຳຫຼາຍ ກະຈຳເປັນຊື້ນ້ຳມັນ ຊື້ອີ່ຫຍັງກະໄປ. ຊ່ວງນັ້ນເຈົ້າຍັງຢູ່ບ້ານບໍ່ ເກີດເຫດ? ໂດຍ ແຕ່ກີ້ຍັງຢູ່ຢູ່. ອໍ ຍັງຢູ່ ຍັງນ້ອຍຢູ່ແຕ່ກີ້ ຍັງໄປ. ຜູ້ຍິງຫຼືຜູ້ຊາຍເສຍ? ຜູ້ຍິງ. ລາວລອຍນ້ຳບໍ່ໄດ້ແຫຼະເນາະ. ໂດຍ. ກະປັ່ນບັກ ເຂົາເອີ້ນວ່າມັນເປັນເຮືອບໍ່? ເຮືອ. ເຮືອເຮັດເປັນສອງລຳແບບຊີ້ບໍ່? ໂດຍ ລຳໜຶ່ງແບບ ລຳນ້ອຍໆ ກໍບໍ່ໃຫຍ່ປານໃດ. ຖ້າບັກໃຫຍ່ໆນະບໍ່ຂວ້ຳດອກນະພີ່ນ້ອງ ແບບ ໂດຍ ເຂົາເຈົ້າເຮັດຈອດເຫຼັກຈົບດີເດ້. ພາສາລາວເອີ້ນບັກ ບາງຄົນກໍເອີ້ນກຳປັ່ນ ຈັກເອີ້ນຈັ່ງໃດບໍ່ຮູ້ ແຕ່ວ່າຊື່ຈິງຈັກແນວໃດ. ເຮືອ ບ້ານເຮົາເອີ້ນເຮືອ. ແບບວ່າ ເອົາລົດກະບະເອົາຫຍັງຂຶ້ນໄດ້ເບິດ ແລ້ວກໍແຄ່ຂວ້າງເຊໄປ ນ້ຳຫຼາຍເນາະ. ໂດຍ. ແຕ່ເວລານ້ຳຫຼາຍນີ້ໄປລຳບາກເນາະ. ໂດຍ ລຳບາກ. ສອງສາມມື້ກໍລົດດອກນ້ຳ. ໂດຍ. ນອກຈາກວ່າຝົນຕົກລິນຕະຫຼອດກໍໄປບໍ່ໄດ້ ພີ່ນ້ອງ ຍາກ ຂ້າມນ້ຳບໍ່ໄດ້. ຖ້າມີຂົວອູ່ບ່ອນນີ້ກໍໜ້າຈະດີ ພໍໃຫ້ລົດອີແຕນຂ້າມ ລົດຈັກຂ້າມ ດີທີ່ສຸດເລີຍ ຖ້າມີນີ້ ສະບາຍເລີຍ. ເພາະວ່າຂົວອູ່ພັດຢູ່ພຸ້ນເນາະພີ່ນ້ອງ ຢູ່ບ້ານລຳທວາຍເກົ່າ ບ້ານແມ່ນ້ອງແນນນາ ອັນນັ້ນຄືຢູ່ພຸ້ນ. ຂົວອູ່ນະກໍສ້າງແຕ່ປີ 2008 ຈາກທີ່ປ້າພອນໄດ້ຍິນຊາວບົງຊາວບ້ານທີ່ນີ້ບອກວ່າ ຫຼືວ່າພໍ່ໝູ່ພໍ່ບ້ານເພິ່ນກໍບອກວ່າ ກວ່າຈະໄດ້ຂົວອູ່ນີ້ນະ ຫຼາຍປີພໍສົມຄວນ ຍື່ນເລື່ອງໄປຈັ່ງເພິ່ນຈະໄດ້ມາເຮັດ. ໂດຍ. ເນາະ ໃນນີ້ຖ້າວ່າມີຂົວອູ່ປຶບ ອັນໜຶ່ງກໍຊິສະດວກເລີຍເນາະ. ໂດຍ. ພໍໄດ້ລົມລົດອີແຕນ ລົມລົດຈັກ ຖ້າວ່າບໍ່ມີສະພານກໍໄດ້ ເພາະວ່າສະພານກໍຕ້ອງໃຊ້ງົບຫຼາຍເດ້. ຂະໜາດອັນນາມີຫຍັງກໍ ອັນເຮັດຂົວຈົມກໍຍັງເງິນເປັນ 4-5 ລ້ານບາດເຮັດ. ໂດຍ. ເພິ່ນກໍເຈາະຕັ້ງແຕ່ເພິ່ນມາພຸ້ນເນາະ ສາວຈອມ. ໂດຍ ແຕ່ເຊົ້າ. ເພິ່ນວ່າໃນຫັ້ນມີນ້ຳບໍ່ ຫຼືວ່າເຈົ້າໃຫ້ເຈາະນະ? ມີ. ກໍໃຫ້ເຈາະຢູ່ພຸ້ນ ມັນໂນນດີ. ຄືວ່າຈາກຖຽງເພິ່ນກໍປະມານ 10 ກວ່າແມັດ ປະມານ 10 ແມັດນີ້ແຫຼະ. ມັນໂນນກໍເລີຍໃຫ້ເຈາະ ເພື່ອໃນອະນາຄົດຍ້າຍເຮືອນໄປຫັ້ນເນາະ. ໂດຍ. ຊິໃກ້ເອງ ຫຍັງປະມານນີ້. ຊ່ວງນີ້ກໍບັນຍາກາດກໍຮ້ອນອົບເອົ້າ ພີ່ນ້ອງເອີຍ ຮ້ອນອົບເອົ້າ ຝົນຕົກກໍຕົກ. ມື້ເຊົ້ານີ້ເບິ່ງຄືຊິເຂົ້າໜ້າຝົນໄດ້ແບບມືດເບິດເລີຍ ບັດສາຍໆມາ ບ່າຍໆມາກໍກະຈ່າງໃຈ ກະຈ່າງໄປ. ທີນີ້ກໍຕົກໜ້ອຍດຽວ ກະເຊົາ. ຕອນນີ້ກໍເດືອນຫຍັງ ເດືອນ 7 ແລ້ວເດ້. ໂດຍ. ມິຖຸນາກໍເບິດໄປ ມື້ນີ້ກໍວັນທີ 1 ເດືອນ 7 ປໍ ຍັງບໍ່ທັນມີໃຜດຳນາເລີຍ. ພຸ້ນແຫຼະ ປະມານກາງເດືອນ 7 ຊິເຂົ້າເດືອນສິງຫາພຸ້ນແຫຼະ. ຖືວ່າດຳນາຫຼ້າຊ້າຢູ່ປີນີ້ເນາະ. ຂະໜາດບໍ່ໄດ້ຫວ່ານຢູ່ນີ້ ບໍ່ທັນໄດ້ຫວ່ານເຂົ້າເລີຍ. ເຈົ້າຫັ້ນໃດ. ໂດຍ. ເອົາ ມື້ນັ້ນຄືວ່າຊິຫວ່ານຈ້ະ? ມື້ອື່ນມື້ຮືແຫຼະຍັງຊິໄຖ. ຊິຫວ່ານມາໂຕນີ້ບໍ່? ຖ້າໃຫ້ຕົກກ່ອນກໍບໍ່ຕົກຈັກເທື່ອ. ຍາກເນາະ ເຮັດນາຕາມລະດູການເນາະ. ໂດຍ. ທີ່ຈິງຫານ້ຳໃນເຊນີ້ຫຼາຍເດ້ເນາະ. ໂດຍ. ຖ້າວ່າມີອຸປະກອນຄົບກໍຍັງວ່າສູບນ້ຳຂຶ້ນມາກໍຄັກ ແຕ່ວ່າເຮົາບໍ່ມີອຸປະກອນ ເຖິງນ້ຳຫຼາຍກໍເຮັດຫຍັງບໍ່ໄດ້ເນາະ. ໂດຍ. ຖ້າມີອຸປະກອນຄືຈັກ ສູບນ້ຳ ແລ້ວກະເຮົາໄຖເຮົາຫວ່ານ ທີແລກເຮົາກໍກັກນ້ຳໄວ້ກ່ອນເນາະ. ໂດຍ. ແລ້ວກໍສູບມາ ຄັກໄດ້ ເຮັດນາແບບສະໄໝໃໝ່ຄັກ. ອາຊີຫວ່ານກະບໍ່ມີຮອດນ້ຳ. ຍາກ. ຖ້າອີກສອງສາມມື້ກ່ອນໃຫ້ມັນຕົກ. ກັບທີ່ເຮົາດຳກ່ອນໝູ່ນະມ່ວນໄດ໋ ເຮົາດຳນາກ່ອນໝູ່. ໂດຍ. ມັນເປັນອີ່ຫຍັງທີ່ແບບວ່າ ຄືວ່າດີໃຈແບບ ກະແລ້ວໄວແລ້ວກະຢູ່ ຢາກແລ້ວໄວຫັ້ນນະ. ແມ່ນ. ແລ້ວແລ້ວກະຢູ່. ເພາະວ່າການເຮັດນານີ້ກະທຸກຄົນກໍໜ້າຈະຮູ້ເນາະວ່າລຳບາກສ່ຳໃດ. ຄືນາສາວຈອມນີ້ກະໃຊ້ເວລາຢູ່ 20 ກວ່າວັນພຸ້ນແຫຼະເນາະ. ໂດຍ. ເພາະວ່າຄົນດຳສອງສາມຄົນໜຶ່ງ ພີ່ນ້ອງເອີຍ. Ni pa sa ayah barakan pa dah. Net. Sa ayah barakan pa. ແຕ່ວ່າຜູ້ໃດອັນມີຈັກມີຫຍັງ ເພິ່ນດຳຢາກແລ້ວແລ້ວແຖວບ້ານຂ້ອຍ. ໂດຍ. ເພິ່ນສູບນ້ຳໃສ່ ສະບາຍຢູ່ໃນນັ້ນ ໃຊ້ສາຍຢາງ ສາຍໂຕຢູປະມານຈັກ 100 ແມັດ ບາງຄົນກໍ 150 ນິ່ງມາແລ້ວກໍສູບຄັກ. ບໍ່ຍາກ ບໍ່ວ່າຈັກແມັດ. ປະມານ 30 ກວ່າໆນີ້ລະ ມັນວ່າບໍ່ ມາດຕະຖານເພິ່ນທົ່ວໄປ. ກໍບໍ່ຮູ້ກັນວ່າເພິ່ນຊິເຮັດໃຫ້ຈັກແມັດ ຈັກເທົ່າໃດ. ບໍ່ຮູ້ວ່າເພິ່ນຊິເຮັດໃຫ້ເທົ່າໃດ. ປະມານນັ້ນ 30 ກວ່າໆ ເບິດສຽມຂອງເພິ່ນນັ້ນແຫຼະ. ໝາກຄໍ່ບໍ່ນະ? ໂດຍ ໝາກຄໍ່ ເພິ່ນ ເມື່ອກີ້ໄປນຳເພິ່ນແລ້ວແຫຼະ ເພິ່ນໄດ້ລະ. ເອົານະພີ່ນ້ອງ ກະດຽວປ້າພອນຊິໄປເບິ່ງເພິ່ນເຈາະເລັກນ້ອຍເນາະ. ໂດຍ. ແລ້ວກະຊິໄປຫາກິນສົ້ມກ່ອນ. ໂດຍ. ໄປ ພໍ່ພີ່ນ້ອງ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທີ່ເທິງຖຽງຂອງສາວຈອມເນາະ ຊຶ່ງສາວຈອມເພິ່ນກະກຳລັງຕຳໝາກເຫັດ ເພື່ອຈະອັນໄປຍໍອັນຜູ້ທີ່ມາເຈາະນ້ຳສ້າງບາດານເນາະ. ນີ້ໝາກຄໍ່ກໍໄດ້ເຄິ່ງກະຕ່າພີ່ນ້ອງ ທາງລູກເພິ່ນກໍ ມາພີ່ນ້ອງ ໄດ້ເວລາກິນສົ້ມໝາກຄໍ່ແລ້ວເນາະ. ມາໆ ພີ່ນ້ອງກິນນຳກັນ. ຫຼັງຈາກກິນສົ້ມແລ້ວກໍຊິພາທ່ານຜູ້ຊົມໄປເບິ່ງບັນຍາກາດຕອນເພິ່ນເຈາະເນາະພີ່ນ້ອງ ວ່າໃກ້ຈະແລ້ວລະບໍ່ເນາະ. ຂໍອະນຸຍາດກິນສົ້ມໝາກຄໍ້ກ່ອນເນາະພີ່ນ້ອງ ນີ້ເດ້. ຄົນຢູ່ເຂດນອກເຮົານີ້ຖືວ່າຮູ້ຈັກຢູ່ໝາກຄໍ້ ກໍຖືວ່າກິນດີຢູ່ນະ ຍາມໄຮ່ຍາມນາ. ຫຼາຍໆຄົນກໍບໍ່ຢາກໃຫ້ອື່ນດອກ ບໍ່ຢາກໃຫ້ກືນນະໝາກຄໍ້. ແຕ່ຄົນທີ່ນີ້ເຂົາມັກກືນເດ້ພີ່ນ້ອງເອີຍ ບ່າວພອນກໍກືນຄືກັນ. ບາງຄົນມັນຊິໄປຕັນລຳໄສ້ເນາະ ໄປຕັນລຳໄສ້ ລຳໄສ້ອຸດຕັນນີ້ກໍມີຂ່າວຢູ່. ບາງຄົນກໍໃນໝາກຄໍ້ລິດລອດເຂົ້າໄປໃນໄສ້ຕິ່ງ ກໍຖືວ່າໄປປາດໄສ້ຕິ່ງອີກນະພີ່ນ້ອງ. ເວລາເຮົາກິນສົ້ມນີ້ ເຮົາຕ້ອງກິນຊ່ວງແດດໆ ປະມານ 12 ໂມງ ບ່າຍ 1 ບ່າຍ 2 ກິນສົ້ມນີ້ ເວລານີ້ຈະມັກກິນສົ້ມ. ບາງຄົນທົ່ວໄປກໍມັກກິນເວລານີ້ເນາະພີ່ນ້ອງ ບໍ່ມີດອກອັນຊິກິນສົ້ມຊ່ວງຕອນເຢັນບໍ ຕອນເດິກບໍ ຫາກມີຫາກສ່ວນໜ້ອຍ ສ່ວນຫຼາຍມີແຕ່ຕອນແດດໆ ທ່ຽງໆ ຕອນເຊົ້າກໍບໍ່ຄ່ອຍມີ. ກິນສົ້ມແຊບນະ ຊ່ວງອັນນັ້ນ ຊ່ວງເຮົາຂຶ້ນມາແຕ່ດຳນາມາເມື່ອຍໆ ກັບຊ່ວງທີ່ເຮົາກ່ຽວເຂົ້າມາເມື່ອຍໆ ກິນແຊບ. ແຕ່ຊ່ວງເຮົາຢູ່ເຮືອນຊື່ໆ ກໍບໍ່ຄ່ອຍກິນປານໃດ ບ່າວພອນກໍນານໆຈະກິນທີ. ແຕ່ວ່າເມັດມັນນ້ອຍຢູ່ ໝາກຄໍ້ລຸ້ນນີ້ເນາະ ແຕ່ບາງຄົນນີ້ເມັດໝາກຄໍ້ນະໃຫຍ່ກໍບໍ່ກ້າກືນນະ. ບ້ານບ່າວພອນເອີ້ນວ່າບໍ່ກ້າອື່ນ ບໍ່ກ້າອື່ນ ແຕ່ບາງຄົນເພິ່ນກໍຊິເອີ້ນວ່າບໍ່ກ້າກືນ. ອື່ນ ອື່ນ ສະຫຼະອື່ນ ອໍ ອື່ນ. ອັນນີ້ພາສາບ້ານບ່າວພອນເນາະ ແຕ່ພາສາລາວແທ້ໆ ກະບໍ່ຮູ້ວ່າເພິ່ນເອີ້ນຈັ່ງໃດ ກືນບໍ່ ຫຼື ອື່ນ. ສົ້ມ. ເອົາເນາະພີ່ນ້ອງ ຫຼັງຈາກກິນສົ້ມໝາກຄໍ້ແລ້ວ ກະຊິພາທ່ານຜູ້ຊົມໄປເບິ່ງບັນຍາກາດທີ່ທາງເພິ່ນເຈາະນ້ຳກັນກ່ອນເນາະ. ເຊິ່ງຈາກຖຽງນາເພິ່ນກໍປະມານ 10 ແມັດຈາກທ່ານ້ຳ. ເຈາະໄດ້ຈັກແມັດລະ? ສະບາຍດີ. 26 ແມັດ. 26 ແມັດ. ແມ່ນ. ຍັງຈັກແມັດບັດນີ້? ວ່າຊິເອົາປະມານ 20 ປາຍແຫຼະ ຮອດນ້ຳແລ້ວອະ. ຮອດນ້ຳແລ້ວ. ແມ່ນ. ໂອ້ ນ້ຳຫຼາຍບໍ່ຢູ່ບັດນີ້? ແມ່ນ ນ້ຳຫຼາຍ. ຫຼາຍເນາະ. ເມື່ອຍບໍ່ພໍ່ເຖົ້າ? ນ້ຳຫຼາຍ ຄວ່ຳບໍ່ໄດ້ດອກ. ລົດມັນຄວ່ຳບໍ່ໄດ້. ຫຼາຍໄດ໋ນ້ຳ. ລັດໄປບໍ່ໄດ້ດອກລົດອັນນີ້ນະ ທາງມັນຍາກ. ບໍ່ ໄປຕົວນັ້ນແລ້ວ ຈັບຕົວນີ້ແລ້ວກໍໂນ້ນ ໄປກະປອງເດີ ມັນຕັດຈັງຫວັດນັ້ນ ມັນຕັດລົງໄປ. ໂອ້ ດຽວວ່າຊິລັດຈາກນີ້ບໍ່ໄດ້ ໄປນີ້ ບໍ່ໄດ້ ເອີ ໄປນະ ໄປໄກໆ ພຸ້ນ. ເອີ ຈັກສັງເກດເລີຍນະ ຈັກມາເລີຍ. ນ້ຳມາແຕ່ເໜືອພຸ້ນເນາະ. ໄດ້ເພິ່ງນີ້ນ້ຳເລີຍ. ບໍ່ໄດ້. ໄປເຈາະທາງໃດອີກບາດນີ້ນະ? ເຈາະລະ ແລ້ວນີ້ລະຊິໄປທາງໃດຕໍ່? ວ່າຄັນມີງານກໍຊິໄປປົງນີ້ ຄັນບໍ່ມີກໍຮອດ ບ້ານປົງ ເຈົ້າໄດ້ບ້ານປົງ. ວ່າຍັງຖາມຂໍ ເພາະວ່າ ອໍ ເພິ່ນເຈາະຢູ່ ເພິ່ນເລີຍຢູ່ວ່າ ກະເປົາເສື້ອຜ້າ ເວລາຄ່ຳໃສ່ເພິ່ນກໍນອນຢູ່ຫັ້ນ ສູ້ຊີວິດໄດ໋ ຜູ້ທີ່ມາເຈາະນ້ຳສ້າງເນາະພີ່ນ້ອງ ນອນໃນດິນກິນໃນຫຍ້າອະລິອະລໍ ທາງຊຸເພິ່ນກໍນະ ເພິ່ນກໍສູ້ຊີວິດ ແຕ່ລະຄົນນີ້ກໍສູ້ຊີວິດເບິດເນາະ ໂຕຊຸມເຮົາກໍສູ້ຊີວິດຂະໜາດ. ເອົາ ໂອເຄເນາະພີ່ນ້ອງ ເຊິ່ງສຳລັບຄລິບນີ້ ທາງບ່າວພອນກໍຊິໄດ້ຂໍໂຕລ່ຳລາກ່ອນເນາະ ເອົາໄວ້ໂອກາດໜ້າ ເອົາໄວ້ EP ໜ້າມາພໍ້ກັນໃໝ່ເນາະພີ່ນ້ອງ ສຳລັບເຄສຂອງສາວຈອມເນາະພີ່ນ້ອງ. ສຳລັບຄລິບນີ້ກໍຖືວ່າມີຂ່າວດີເຂົ້າມາເນາະ ສຳລັບສາວຈອມເນາະພີ່ນ້ອງ ເພາະວ່າເພິ່ນໄດ້ນ້ຳສ້າງບາດານໃໝ່ເນາະ ກໍຖືວ່າສະດວກສະບາຍຂຶ້ນໃນລະດັບໜຶ່ງເນາະພີ່ນ້ອງ. ເພິ່ນໄດ້ເຈາະເນາະ ເພິ່ນໄດ້ມີນ້ຳໃຊ້ເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ EP ໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ.